ນຳເນາະ ມື້ນີ້ທາງເຮົາກໍໄດ້ເງິນໂມບຸນຈາກຜູ້ໃຫຍ່ໃຈບຸນທາງອາເມລິກາ ເພິ່ນມາໂມບຸນລ້ານໜຶ່ງ ຕົວນີ້ຂອງເຮົາ 300,000 ລວມເປັນ 1,300,000. ກະດູກເພິ່ນເຮົາຂາດເດ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ. ສະບາຍດີ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ພົບກັບບ່າວຈອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມ. ພົບກັນ EP ນີ້ແມ່ນຢູ່ບ້ານໜອງເດີ່ນ ເມືອງອາດສະພອນ ແຂວງສະຫວັນນະເຂດເດີທ່ານຜູ້ຊົມເນາະ. ກໍຄື EP ກ່ອນໆທີ່ບ່າວຈອຍໄປຖ່າຍນ້ອງມະລິຫັ້ນ ຄືມື້ມາຮອດແຕ່ມື້ທຳອິດ ບ່າວຈອຍກໍຖືໂອກາດໄປຖ່າຍທຳຄລິບຢູ່ໃນເມືອງອາດສະພອນເລີຍ. ມື້ນີ້ຮອດມື້ຕັ້ງກອງບຸນແລ້ວທ່ານຜູ້ຊົມເນາະ, ມື້ແຈກປ້າຜູ້ທີ່ລ່ວງລັບໄປເນາະ. ຖ້າຜູ້ຊົມທີ່ຮັບຊົມຢູ່ຈະເຫັນຕອນນັ້ນບ່າວຈອຍໄປຖ່າຍ ມາງານສົບຂອງປ້າ ກໍຄືຊ່ວງໜ້າຝົນເນາະ, ໜ້າຝົນມາບວດໜ້າໄຟຕອນນັ້ນເນາະ. ກໍມື້ນີ້ກໍຮອດມື້ທຳບຸນຫາເພິ່ນແລ້ວ, ເວົ້າງ່າຍໆວ່າມາທຳບຸນຫາຜູ້ທີ່ລ່ວງລັບໄປເນາະ ຄືປ້າຂອງບ່າວຈອຍເອງເນາະ. ກໍນອກຈາກນັ້ນກໍຕ້ອງຂໍຂອບອົກຂໍຂອບໃຈທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ໂມທະນາທຳບຸນນຳ ເພິ່ນວ່າເນາະ, ໂມບຸນນຳ 1 ລ້ານກີບເດີ. ຜູ້ໃຫຍ່ໃຈບຸນທາງບ່າວຈອຍ ຜູ້ທີ່ສ້າງເຮືອນໃຫ້ນ້ອງມິມິເພິ່ນຫັ້ນເນາະ, ເພິ່ນໂມທະນາບຸນນຳ 1 ລ້ານກີບ ແລ້ວກໍໃຫ້ບ່າວຈອຍໃສ່ນ້ຳມັນມາອີກ 1 ລ້ານກີບເນາະທ່ານຜູ້ຊົມເນາະ. ຕ້ອງຂໍຂອບຄຸນ ຂໍຂອບຄຸນ ຂໍຂອບໃຈຜູ້ໃຫຍ່ໃຈບຸນຫຼາຍໆເດີ ທັງສອງທ່ານ. ຂໍໃຫ້ແຕ່ມີຄວາມສຸກຄວາມຈະເລີນຫຼາຍໆເດີ, ລ່ຳລວຍ ລ່ຳລວຍ ເດີນທາງຕະຫຼອດໄປ ສຸຂະພາບແຂງແຮງເດີ. ດຽວບ່າວຈອຍຈະລົງໄປເກັບພາບໃນງານໃຫ້ເບິ່ງເລັກໆນ້ອຍໆ ແລ້ວກະຕອນເພິ່ນເກັບກະດູກຫັ້ນເນາະ. ສ່ວນກອງບອກກອງບຸນເຂົາບໍ່ໄດ້ເອົາລົງມາເຮັດຢູ່ ມາງັນຢູ່ໃນບ້ານໃນເຮືອນຫັ້ນ, ເຈົ້າຈະງັນຢູ່ໃນວັດເນາະ. ກະຊັ້ນກະຊິໄດ້ເຫັນການງັນ ງານບຸນ ງານກອງບຸນວ່າຊັ້ນຊະເນາະ, ແຕ່ວ່າອັນນີ້ບໍ່ໄດ້ເຮັດເນາະ. ເພິ່ນຢ້ານຝົນຕົກ, ຊ່ວງນີ້ຢ້ານຝົນຕົກ ເລີຍຢ້ານມັນປຽກມັນຫຍັງເນາະທ່ານຜູ້ຊົມເນາະ. ໂອເຄ ລົງໄປເບິ່ງໜ້າງານເລີຍເນາະທ່ານຜູ້ຊົມເນາະ. ບັນຍາກາດໜ້າງານເດີທ່ານຜູ້ຊົມ, ງານບໍ່ໃຫຍ່ເນາະ ເປັນງານເລັກໆນ້ອຍໆ. ພໍດີໃນໝູ່ບ້ານກໍມີອັນງານທັບກັນແດ່ເນາະ, ມີງານແຕ່ງພ້ອມໃນບ້ານນີ້. ທາງນີ້ກໍງານແຈກ ງານແຈກງານບຸນທ່ານຜູ້ຊົມ. ຕອນນີ້ກໍກິນເຂົ້າທ່ຽງທ່ານຜູ້ຊົມເນາະ, ຢາຍພາເຂົ້າແລ້ວຮຽບຮ້ອຍ. ບໍ່ທັນ ມາບໍ່ທັນຕອນຢາຍພາເຂົ້າ, ບ່າວຈອຍອອກໄປເມືອງເນາະ. ຕອນບ່າຍຈັກໜ່ອຍກໍໄປເກັບກະດູກ ເກັບກະດູກ. ເກັບກະດູກ ເກັບກະດູກເຂົ້າທາດເນາະ, ພິທີເກັບກະດູກ ດຽວຈະຖ່າຍທຳໃຫ້ເບິ່ງອີກເທື່ອໜຶ່ງ. ທາງເຮົາກໍໄດ້ເງິນໂມບຸນຈາກຜູ້ໃຫຍ່ໃຈບຸນທາງອາເມລິກາ ເພິ່ນມາໂມບຸນລ້ານໜຶ່ງ, ຕົວນີ້ຂອງເຮົາ 300,000 ລວມເປັນ 1,300,000. ຜູ້ໃຫຍ່ໃຈດີ ມາໂມທະນາ ທາງອາເມລິກາພຸ້ນ ແມ່ຂອງແມ່ມາ ນ້ອງ ພີ່ນ້ອງເປັນອ້າຍທີ່ຄືເກົ່າ ເກົ່ານັ້ນແຫຼະ. ໂອເຄ. ທ່ານຜູ້ຊົມເນາະ, ຕອນນີ້ກໍຮອດປ່າຊ້າແລ້ວ, ເຂົ້າສູ່ພິທີການຕຽມເຂົ້າສູ່ພິທີເກັບກະດູກ ກະຍາດໂຍມ ພໍ່ແມ່ພີ່ນ້ອງ ລູກຫຼານ. ນ້ຳແດງນ້ຳຂາວ. ບ່ອນເພິ່ນ ບ່ອນຈູດບ່ອນເຜົາເພິ່ນແຕ່ກ່ອນເດ້ ຕອນຊ່ວງເພິ່ນເສຍ. ປ່າຊ້າເນາະ ນີ້ກໍພາກັນມາລໍຖ້າເກັບກະດູກຄືກັນເນາະ. ພຸ້ນ ສາວຜູ້ໄທທາງພຸ້ນ. ກາບກ້ວຍ ຕຽມມາໃສ່ກະດູກ ທ່ານຜູ້ຊົມເນາະ. ອັນນັ້ນຄືອັນຄີບ ເປັນຕະກຽບຄີບກະດູກເນາະ. ຫຼັງຈາກທີ່ຫຼວງພໍ່ເພິ່ນ ພະອາຈານເພິ່ນສູດຫຍັງຮຽບຮ້ອຍພຸ້ນດອກ ທ່ານຜູ້ຊົມ ຈະໄດ້ເກັບກະດູກເນາະ. ນີ້ເຈດີເພິ່ນລະນີ້ ເຈດີ ຫຼືວ່າບ້ານເຮົາເອີ້ນ ທາງເມືອງລາວເອີ້ນທາດເນາະ. ເອົາກະດູກເຂົ້າທາດນີ້ລະ. ທາງພຸ້ນແມ່ນບ່ອນຫຼວງຕາເນາະ ຄະນະສົງເພິ່ນຢູ່ພຸ້ນ ທາງສົງ ຢູ່ຕາມຮົ່ມໄມ້ແບບນີ້ແຫຼະ ບໍ່ມີສານ ບໍ່ມີສາລາເດ້. ສາລາເພິ່ນກໍກຳລັງເຮັດ ກຳລັງສ້າງຢູ່ ຍັງທັນໄດ້ແລ້ວ. ຢູ່ໃກ້ໆກັນນີ້ກໍເປັນຍາດຕິພີ່ນ້ອງນຳກັນໝົດ. ບ່ອນນັ້ນກໍເປັນຍ່າຂອງບ່າວຈອຍເນາະ ທາດໂຕເກົ່າໆ ທ່ານຜູ້ຊົມ. ຫຍັບມານີ້ກໍລູກເພິ່ນແຫຼະ ລູກຂອງເພິ່ນ ແລ້ວກໍຖືວ່າ ຫຼືວ່າປ້າບ່າວຈອຍຫັ້ນເນາະ ອັນ ສິລະວັດແຫຼະ ທາງນີ້ ສິລະວັດ ຫຼືວ່າທາງເມືອງໄທຈະເອີ້ນຫຍັງ ບ່າວຈອຍລືມແລ້ວ. ພາເຂົ້າຫຍັງອັນນີ້? ໂອ້ ພາເຂົ້າ ໃຫ້ ພາເຂົ້າເວລາເກັບດຸແລ້ວ ແລ້ວກໍໄປວາງໄວ້ຢູ່ທ່າ. ໂອ້ ຮີດຜູ້ໄທເພິ່ນເຮັດແນວນີ້ ຮີດຜູ້ໄທເນາະ. ເອົາເຮືອນເຮົາ ທາດເຮົາ ເຮືອນເຮົາ ຫໍເພິ່ນ ແລ້ວກໍຫາເຂົ້າເພິ່ນກິນ. ເກັບດຸເກັບດິວແລ້ວ ເພິ່ນຮຽບຮ້ອຍ ເອົາເຮົາ ພາເຂົ້າຜູ້ທີ່ລ່ວງລັບເນາະ. ເຈົ້າສາວແມ່ແກ້ມເຈົ້າກໍມາເນາະ. ກະຄົນບໍ່ຫຼາຍ ທ່ານຜູ້ຊົມ ປົກກະຕິຈະມີຄົນມາຫຼາຍໝົດບ້ານເນາະ. ພໍດີມີດອງ ເນາະ ສາວຜູ້ໄທ ພໍດີມີດອງເນາະ. ສະບາຍດີເດີ ຄົນມາບໍ່ຫຼາຍ. ແມ່ນ ເພາະວ່າດອງກໍຢູ່ໃກ້ໆນີ້ເດ້ ດອງສອງດອງບໍ່ມື້ນີ້. ແມ່ນ ໃນບ້ານດຽວກັນເດ້. ງານແຕ່ງ ມີສອງງານແຕ່ງ ແຕ່ງ ກໍເລີຍແຍກຍ້າຍກັນໄປເນາະ. ຄົນກໍຫຼາຍ ກໍປົກກະຕິຄົນກໍຫຼາຍເດ້. ອັນນີ້ຄົນກໍມີແຕ່ໃນເຮືອນນັ້ນແຫຼະ ກັບຍາດພີ່ນ້ອງເຮົາເອງ ຄົນອື່ນກໍບໍ່ໄດ້ມາ. ໄດ້ ມັນຫຼາຍເວະຫຼາຍ ກໍແບ່ງກັນໄປເດ້. ຂະໜາດອັນຍາຄູກໍຍັງໄປເອົາຄົນລະໝູ່ບ້ານ ອັນຫຼວງພໍ່ເພິ່ນໄປເອົາຄົນລະໝູ່ບ້ານເດ້ທ່ານຜູ້ຊົມ. ຄົນລະໝູ່ບ້ານເນາະ. ເອີ ໄປຮັບ ບ່າວຈອຍໄປຮັບຄົນລະທີ່ ຄົນລະ ໄປເອົາຢູ່ບ້ານກຸດຊຸງ ແລ້ວກໍບ້ານນາຫາງນ້ອຍມານຳກັນ. ໂອ້ ສອງອັນນັ້ນບໍ່ ສອງອົງເນາະ. ໄປນີ້ເພິ່ນນັ້ນແລ້ວ ແລ້ວເຮົາກໍຊິເຮົາໄປບັດນີ້. ລູກຫຼານຈະເຮົາໄປເກັບກ່ອນ ແລ້ວກໍຊາວບ້ານຈະເຮົາໄປເກັບ. ໂອ້ ນີ້ຄັບ ນີ້ໂຕສີຂາວໆນັ້ນ. ເປັນກັນ ເປັນກັນ. ຕອນນີ້ແລ້ວເນາະ ແລ້ວ ມາໃໝ່. ເກັບອັນນັ້ນແລ້ວມັນເກັບເທົ່ານັ້ນ. ດຳກໍແມ່ນຄືກັນ ດຳໆ ຕັດ ນີ້ກໍຕັດອອກ. ເຮີ້ຍ ສາຍຢູ່ນະ ເຮີ້ຍ ສາຍຄຳ ວ່າເສັ້ນດຳໆ. ເອົາ ນັ້ນແຫຼະຄຳ ມີໄມ້ເສີຍເນາະ ຄຳຄຸນເນາະ. 975 ມາແລ້ວນີ້ນະ. ເອີ ຄຳໄດ້ເກົ່າ ຍັງ 00 ໄດ້ນະໄດ. ເອີ ເປົ່າ ເປົ່າມາສູນ. ໄດ້ບໍ່ ຕົວເລັກບໍ່ ຕົວເດັດບໍ່ ທີ່ເຮົາຕົວເດັດນະ. ອັນນີ້ໄດ້ຄຳເສັ້ນໜຶ່ງນີ້ ເດ້ ເພີ້ໄດ້. ຫຼານຊາຍລາວ ໃສ່ຄໍ ໃສ່ຄໍປາ ເພິ່ນ ເພິ່ນໄດ້ນີ້ນະ ເພິ່ນເຫັນເລີຍ ເຫັນນະ ຈ້ອຍເດີ ໄດ້ໂຕເດັດເດີ ໂຕເດັດຂອງໃຫຍ່ເດີ ໂຕເດັດເດີ ຢູ່ເດີ ເດີ ລ້າງກະດູກ ເອົານ້ຳທຳມະດາລ້າງກ່ອນ ແລ້ວຕໍ່ຈາກນັ້ນຈະເອົານ້ຳອົບນ້ຳຫອມ ມາໄດ້ ນ້ຳມັນຈະເຜົາເຂົ້າມາໄດ້ ເອົານ້ຳອົບນ້ຳຫອມມາຫົດມາລ້າງຕື່ມນີ້ ເປັນລູກເປັນຫຼານມາຫົດ ເອົານ້ຳອົບນ້ຳຫອມຫົດ ຈາກແລ້ວ ແລ້ວກະເງິນ ເອົາໃຫ້ນາຍເພິ່ນ ຖືເງິນຂຶ້ນໄປສະຫວັນຊັ້ນຟ້າເດີບັດນີ້ ມີໄດ້ໄປ ໃຫ້ເພິ່ນຖືເງິນຖືຄຳໄປຫຼາຍໆ. ເອົາ ຕອນນີ້ກໍ 2 ລ້ານເດີ 2 ລ້ານເດີປ້າເດີ. ເຮັດດຽວກໍໃຫ້ເພິ່ນຄືນເນາະ. ເອີ ເອົາຢູ່ໃນທ້າຍນີ້ເດີ ເອົາເບີ 1 146 ກໍແມ່ໄລ່ເຮົາ 2 ລ້ານ ແມ່ດຽວອາດເດີ ເອົາໄວ້ສູດເທີນະເຊ ຕ່າງບໍ່? ຕ່າງ ອັນນັ້ນເຊ ຂ້າງຂອງບັງໄປ ແມ່ ເອີ ເອົາ ເຫັນໄດ້ເລີຍ. ເຮັດ ເພິ່ນໄດ້ເກັບຕ່າງ ໄດ້ເກັບຕາ ຕຸ້ມຫູ ຕຸ້ມຫູທອງຄຳ ຕຸ້ມຫູທອງຄຳ ລູກຊາຍລາວໄດ້ຂ້າງໜຶ່ງ ແລ້ວກໍຊິອອກມານັບໄດ້ລະບັດນີ້ ຜູ້ມອບໃຫ້ໝົດແລ້ວກໍ ແລ້ວກໍເຂົ້າເຈດີຢູ່ນີ້. ເປັນຕ່າງຫູເພິ່ນເກັບໄດ້ ແລ້ວກໍຊິໄປເຮັດເປັນເຄື່ອງລາງຂອງຂັງ ຫຼືຍຶດຖືເປັນ ຍຶດຖືໄວ້ພົກຕິດໂຕເນາະ. ເພິ່ນເອົາໃຫ້ ເພິ່ນມອບໃຫ້. ເຮົາກໍກຳມາປັນບຸນນຳເພິ່ນ ເພິ່ນກໍຍັງເຮີເຮົາ ຍາຄູພະນົບນົບນີ້ນະ. ເຮີ້ຍ ເອົາໄປເປັນແພັກໂລດ ໄປເປັນແພັກ ໄດ້ແລ້ວ ກະດູກກະດຽວ ເຂົ້າກັບເຂົ້າກະຖັງແລ້ວຮຽບຮ້ອຍກໍ ອາຈານເພິ່ນ ຄູບາເພິ່ນສູດຕໍ່ເນາະ. ປາເຂົ້າຢູ່ພີ້ເດີ ປາເຂົ້າຈະຢູ່ພີ້ໄດ້ ບ້ານເຮົາ ບ້ານເຮົາທາດພຸ້ນບໍ່? ໄປຕັ້ງແນ່ເຈົ້ານະ ໃຫ້ໄປໄດ້ນະ. ຍາລູກ ແມ່ມາ ມາແລ້ວ ໂຄ ມາແລ້ວ. ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ. ຕອນນີ້ເອົາກະດູກເປັນເຮົາທາດເດ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອິມັດສະມິງ ກາເລ ອິມານິ ອັດຖິ ທາຕຸ ປັດຈຸຄາມິ ນິບພານັງ ປະລະມັງສຸຂັງ ນິບພານະ ປັດຈະ ະໂຍ ໂຫຕຸ ທຸຕິຍຳປິ ອິມັດສະມິງ ຖາເນ ອິມານິ ອັດຖິ ອິດທິ ທາຕຸ ປັດຈຸທະຣາ ຕອນນີ້ກຳລັງເອົາກະດູກເພິ່ນເຮົາທາດ ລູກຫຼານກະ ນິບພານະ ທາງນັ້ນນີ້ ຕະຕິຍຳປິ ອິມັດສະມິງ ຖາເນ ອິມານິ ອັດຖິ ອິດທິ ທາຕຸ ປັດຈຸທະຣາມິ ນິບພານັງ ປະລະມັງ ສຸຂັງ ນິບພານະ ປັດຈະໂຍ ໂຫຕຸ ສາທຸ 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 ປາລິສຸດໂທ ອະນຸໂມທາມິ ເຂົ້າ ແກ້ວຕາວ່າມືມັນກໍລັອກເປັນແກ້ວຕາ ສັ່ງໃໝ່ໄດ້ນະ ສັ່ງໃໝ່. ໂອເຄ ທ່ານຜູ້ຊົມເນາະ ເປັນທີ່ຈົບໄປທີ່ຮຽບຮ້ອຍສຳລັບພິທີການເກັບອັດຖິເຂົ້າເຈດີ ຫຼືວ່າເກັບກະດູກເຂົ້າເຈດີຂອງຊົນເຜົ່າລາວເຮົາ ຫຼືວ່າຊົນເຜົ່າຜູ້ໄທ ກໍຈະເຮັດຄ້າຍໆກັນແບບນີ້ນະທ່ານຜູ້ຊົມເນາະ ກໍໄດ້ຖ່າຍທຳໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ໂອເຄ ບ່າວຈອຍຈະຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຂໍຂອບໃຈສຳລັບການຕິດຕາມຮັບຊົມ ຂໍຂອບໃຈສຳລັບຜູ້ໃຫຍ່ໃຈບຸນເນາະ ທີ່ໂມທະນາບຸນນຳບ່າວຈອຍ ໂມບຸນນຳບ່າວຈອຍໃນຈຳນວນເງິນ 1 ລ້ານກີບເນາະ. ຂໍອວຍພອນອວຍໄຊເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນຫຼາຍໆເດີ. ພົບກັນໃໝ່ໃນ EP ໜ້າທ່ານຜູ້ຊົມ. ສຳລັບ EP ນີ້ສະບາຍດີ.